ພາບທີ່ທຸກທ່ານຈະໄດ້ເຫັນຕໍ່ໄປນີ້ ບໍ່ແມ່ນກອງທັບຈີນ, ບໍ່ແມ່ນກອງທັບຣັດເຊຍ, ແຕ່ເປັນກອງທັບປະຊາຊົນລາວຂອງພວກເຮົາ, ສວຍສົດງົດງາມເໝືອນກັບກອງທັບຊາດມະຫາອຳນາດເໝືອນກັນ, ປານວ່າແຕ້ມມາໂລດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ ຈະພາທຸກຄົນໄປຊົມການຝຶກຊ້ອມສວນສະໜາມໄຊວັນຊາດທີ 2 ທັນວາທີ່ຈະມາເຖິງນີ້. ເຫຼືອເວລາບໍ່ຮອດ 1 ເດືອນຊ້ຳ. ປັດຈຸບັນນີ້ຄືວັນທີ 17 ຂອງເດືອນ 11 ເນາະ, ວັນທີ 2 ທັນວາ ກະຫ່າງຈາກນີ້ໄປກະບໍ່ຮອດ 10 ກວ່າມື້. ປັດຈຸບັນນີ້ບັນດາກອງທັບປະຊາຊົນລາວ ແລະກະທັງອ້າຍນ້ອງຕຳຫຼວດ, ທັງອ້າຍນ້ອງຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ ແລ້ວກະປະຊາຊົນຫຼາຍຊົນຊາດ ຫຼາຍຊົນເຜົ່າ ລວມທັງນ້ອງໆນັກຮຽນເນາະ ພາກັນເຂົ້າໄປຝຶກຊ້ອມສວນສະໜາມມາເປັນເວລາເກືອບ 3 ເດືອນແລ້ວ ທ່ານຜູ້ຊົມ. ຂ້ອຍທີແລກໆກະບໍ່ໄດ້ມີເປົ້າໝາຍ ບໍ່ໄດ້ມີຄວາມຫວັງອີ່ຫຍັງໃດ. ເຮົາກໍຮູ້ແລ້ວແຫຼະວ່າ ບ້ານເຮົາມັນເປັນຄືແນວໃດເນາະ. ການສວນສະໜາມວັນຊາດແຕ່ລະຄັ້ງ ເຮົາກໍເຫັນຝີໄມ້ລາຍມືກັນແຫຼະ, ແຕ່ປີນີ້ເກີນຄາດໝາຍ, ເກີນຄາດໝາຍອີ່ຫຼີ. ບໍ່ຄິດບໍ່ຝັນວ່າອ້າຍນ້ອງທະຫານ, ອ້າຍນ້ອງຕຳຫຼວດ ກ້ອນສວນສະໜາມຂອງປະເທດເຮົາປີນີ້ ແຕກຕ່າງຈາກທຸກໆຄັ້ງທີ່ເຄີຍມີມາ, ຂ້ອຍກ້າຟັນທົງເລີຍ. ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ມີຄວາມເຂັ້ມແຂງ ສວຍງາມເນາະ. ເບິ່ງແບບຜິວເຜີນລະ ເກືອບຈະທຽບເທົ່າກັບກອງທັບປະຊາຊົນຈີນສວນສະໜາມ, ແຕ່ກໍຍັງບໍ່ທຽບເທົ່າຂະໜາດນັ້ນແບບ 100%. ຄັນຄະແນນຈາກ 100 ນີ້ ກອງທັບເຮົາສວນສະໜາມນີ້ເອົາຈັກ 80% ຊະ. ກອງທັບຈີນນີ້ 100 ຕ້ອງໃຫ້ 100, ກອງທັບລາວເຮົາເອົາຈັກປະມານ 70-80%. ເຮັດໄດ້ສ່ຳນີ້ນີ້ນະ ມັນກໍບົ່ງບອກແລ້ວວ່າມາດຕະຖານຂອງກອງທັບປະຊາຊົນລາວຂອງພວກເຮົານີ້ ແບບວ່າກ້າວກະໂດດຂັ້ນ, ມີການພັດທະນາ, ມີຄວາມພັດທະນາກ້າວກະໂດດຂັ້ນ. ອ້າຍນ້ອງທະຫານສູ້ຊົນອົດທົນເປັນໄລຍະ 2-3 ເດືອນ, ຝຶກຝົນຫຼໍ່ຫຼອມ, ຊົ່ວມັນຈະອອກມາດີໄດ້ຂະໜາດນີ້. ຄັນຊິເວົ້າແລ້ວກໍຊິມີຄົນມາຄອມເມັນວ່າ ໂອ້ ຄືມາອວຍກັນແທ້, ຄືເວົ້າຍ້ອງຍໍເກີນໜ້າເກີນຕາແທ້. ຄັນເວົ້າແບບນີ້ ໃຫ້ທຸກຄົນໄປເບິ່ງກັບຕາຂອງພວກເຈົ້າຊະ, ເບິ່ງຂອງປີນີ້ແລ້ວຍ້ອນກັບຄືນໄປເບິ່ງຂອງ 10 ປີຫຼັງ. ພວກເຈົ້າປຽບທຽບກັນເບິ່ງວ່າກອງທັບປະຊາຊົນລາວຂອງພວກເຮົາສວນສະໜາມ ມັນມີຄວາມແຕກຕ່າງຫຼືບໍ່? ອັນນີ້ເປັນພຽງແຕ່ກ້ອນມວນຊົນໃດ໋. ຍັງບໍ່ທັນມີອາວຸດຍຸດໂທປະກອນ, ຮອດມື້ສວນສະໜາມຈິງ ພວກເຈົ້າຍັງຈະອຶ້ງທຶ້ງສຽວຫຼາຍກວ່ານີ້. ໄປຊົມສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ສຳເລັດ. ຂໍອະນຸຍາດເລີ່ມຕົ້ນ. ໄດ້ ປະຕິບັດ. ຮັບ. ບໍ່ທຸກຄົນ? ພີ່ນ້ອງຮ່ວມຊາດ 7 ລ້ານກວ່າຄົນ ແລ້ວກະຍັງມີພີ່ນ້ອງ FC ຝັ່ງໄທທີ່ຄອຍເຂົ້າມາສະໜັບສະໜູນ ຄອຍກົດໄລກົດແຊໃຫ້ເບິ່ງຕະຫຼອດ. ອັນນີ້ຄືພາບລ່າສຸດສວນສະໜາມ. ວັນຊາດຂອງປະເທດລາວນີ້ນະ ຕົກຢູ່ກັບເດືອນດຽວກັນກັບວັນຊາດປະເທດໄທແມ່ນບໍ່? ຂອງລາວນີ້ວັນທີ 2 ຂອງໄທໜ້າຈະເປັນວັນທີ 5 ເດືອນທັນວາ ເດືອນດຽວກັນ ຖ້າຂ້ອຍຈຳບໍ່ຜິດນະ ຖ້າຂ້ອຍຈຳບໍ່ຜິດ. ແຕ່ບໍ່ຮູ້ວ່າປີນີ້ທາງປະເທດໄທຈະຈັດສວນສະໜາມແບບນີ້ເກີດຂຶ້ນບໍ່? ຄັ້ງລ່າສຸດທີ່ຂ້ອຍຈຳໄດ້ ໂອ້ ກໍຫຼາຍປີແລ້ວ ເຂົາເຈົ້າຈັດສວນສະໜາມກັນຂຶ້ນນະ ກໍມີຄວາມສວຍສົດງົດງາມເຊັ່ນດຽວກັນເນາະ. ແຕ່ຕ້ອງເບິ່ງຂອງລາວສາກ່ອນວັນທີ 2 ຄັນວ່າຂອງໄທວັນທີ 5 ເຮົາຄ່ອຍໄປເບິ່ງກັນອີກຄັ້ງໜຶ່ງ. ແຕ່ຂ້ອຍເຊື່ອວ່າການສວນສະໜາມຂອງລາວເຮົາກໍບໍ່ກ້າເອົາໄປປຽບທຽບໃສ່ກັບປະເທດອື່ນດອກ, ເອົາມາປຽບທຽບໃສ່ກັບປະເທດເຮົາເອງໃນຊ່ວງໄລຍະ 10 ປີຫຼັງ ແລະ ຜ່ານມາປັດຈຸບັນນີ້ ມັນມີຄວາມແຕກຕ່າງບໍ່? ແຕກຕ່າງເລີຍ ປານຟ້າກັບດິນ. ການສວນຈຶກຈັກ ເຂັ້ມແຂງ ຂຶງຂຳ ເທ່ກວ່າເກົ່າອີກຕື່ມ. ແຕ່ວ່າໜ້າເສຍດາຍ ກໍຄ່ອຍປັບປຸງໄປ ມີບາງຈຸດ ບາງອັນຫຍັງຕ່າງໆເນາະ ເລື່ອງໄມ ເລື່ອງສຽງ ເຮົາກໍຍັງບໍ່ທັນມີ ບາງຈຸດຍັງບໍ່ທັນໄປຕິດຕັ້ງໃສ່ເທື່ອ. ຄັນໄປຕິດຕັ້ງໝົດທຸກຢ່າງນີ້ ແມ້ແຕ່ສຽງຫາຍໃຈຂອງທະຫານກໍຍັງດັງເຂົ້າມາ ແລ້ວເບິ່ງແລ້ວມັນມີຄຸນນະພາບມາດຕະຖານສູງຂຶ້ນຊັ້ນນະເນາະ. ເຮົາກໍຄ່ອຍຮຽນເອົາກັບກອງທັບຈີນກັບກອງທັບຫວຽດນາມ ສອງປະເທດນີ້ແຫຼະທີ່ພວກເຮົາຮຽນເອົາ. ເຮັດແນວໃດຈະໃຫ້ມັນອອກມາສວຍສົດງົດງາມ ແລະ ເປັນໜ້າເປັນຕາໃຫ້ແກ່ປະເທດຊາດບ້ານເມືອງຂອງພວກເຮົາ. ອັນນີ້ຄືລ່າສຸດເນາະ ອັບເດດລ່າສຸດ ການຝຶກຊ້ອມສວນສະໜາມຂອງກອງທັບປະຊາຊົນລາວ ທີ່ຈະກະກຽມໃສ່ວັນທີ 2 ທັນວາ ຄືວັນຊາດຂອງພວກເຮົານັ້ນເອງ. ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ທ່ານໃດມີຄຳຕຳໜິຕິຊົມ ສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.